ເຄ ດຽວຂ້ອຍຈະຜ່າເລີຍເດີທຸກຄົນເດີ. ດຽວຈະຜ່າເສັ້ນນີ້ເລີຍນະ. ຕ້ອງຍ້ອມເສຍ ດຽວຈະຜ່າປະມານນີ້ເນາະ ເພາະວ່າບ່ອນນີ້ເຮົາອາດຈະໃຊ້ເຮັດຟິງເກີບອດໄດ້ເນາະ. ໂອເຄ ເບິ່ງຈາກອາການແຕກ ການຜ່ານີ້ກໍໜ້າຈະແຫ້ງດີແລ້ວ. ດຽວມາເຊັກ. ເອົາມາເບິ່ງໃກ້ໆເລີຍ. ນີ້ນະທຸກຄົນນະ ເຮົາກໍຈະຈິ້ມເຂົ້າໄປ ຈິ້ມເຂົ້າແຮງໆເດີ. ຂໍອະໄພເດີທຸກຄົນ ດຽວອາດຈະໃຊ້ເທົ້າຢຽບໄວ້ເນາະ ເພາະວ່າບໍ່ມີມືເດີ. ຈິ້ມເຂົ້າແຮງໆ ມັນຂຶ້ນທີ່ 0.2.6 ດຽວຂໍຕັ້ງກ່ອນ. ມັນຕ້ອງກົດລົງແຮງໆ ເປີເຊັນມັນຈະຂຶ້ນ. ເບິ່ງຫຼາຍໆບ່ອນນະທຸກຄົນນະ. ສະຫຼຸບກໍຄື ອັນນີ້ເຮົາຈິ້ມລົງທາງນອກນະ ທາງນອກນີ້ ທາງນອກຈະມີເປີເຊັນຄວາມຊື້ນຫຼາຍກວ່າ. ດຽວເຮົາຈະຈິ້ມລົງແຮງໆ ແລະຈະກົດຢຸດໄວ້ເດີທຸກຄົນເດີ. ໂອເຄ ຕອນນີ້ເຮົາແທງເຂົ້າໄປ ແທງເຂົ້າໄປບ່ອນໄມ້ທີ່ເຮົາຜ່າອອກນະເນາະ ກໍຈະເຫຼືອ 3.3 ເຫຼືອ 3.3 ເປີເຊັນນະທຸກຄົນນະ. ດຽວລອງຜ່າເບິ່ງອີກ. ນີ້ນະ ຕອນແລກຄວາມຊື້ນປະມານນີ້ເດີທຸກຄົນ. ຫຼັງຈາກທີ່ເອົາມາອົບ ໃຊ້ເວລາອົບ 10 ກວ່າວັນ. ມັນບໍ່ມີມືຈັບ ມັນກໍເລີຍຫຍຸ້ງຍາກແດ່ເນາະ. ໂອ້ ໂຕນີ້ຂຶ້ນໜ້ອຍດຽວເອງ. ແຫ້ງ ແຫ້ງແລ້ວເດີທຸກຄົນ ໄມ້ໂຕນີ້ ກະຖືວ່າໂອເຄເນາະ. ອັນນີ້ຈະເປັນເຄື່ອງອົບທີ່ເຮົາເຮັດຂຶ້ນມາ. ກະໃຊ້ໄດ້ຜົນ. ໂອເຄ ຕໍ່ໄປນີ້ເຮົາກໍຈະໃຊ້ອົບໄມ້ສຳລັບເຮັດກີຕາເນາະ. ນີ້ເປັນການທົດລອງ ກໍວ່າກັນ ເປັນການທົດລອງໃນການເຮັດເຄື່ອງມາອົບໄມ້. ໂອເຄ. ປະມານນີ້ເນາະທຸກຄົນ ພາກເລີຍເດີ. ສ່ວນໂຕນີ້ກະປະໄວ້ນີ້ແຫຼະ.